ອ້ຍ ລູກສາວຂ້ອຍຢາກກິນຕຳບັກຫຸ່ງ ຕຳເອງ. ເຮັດຫຍັງເນາະນີ້ເນາະ? ຕຳບັກຫຸ່ງຕຳເອງຫວາ? ໃສ່ບັກເຜັດຈັກໜ່ວຍຫັ້ນ? ໜ່ວຍດຽວ. ໂອ້ ມັກລົດຊາດແບບໃດຫັ້ນເຈົ້ານະ? ມັກລົດຊາດເຜັດໆ ແຊບໆ. ຫວາ? ໂອ້ ຊິຕຳໃຫ້ໃຜກິນແດ່ນີ້? ຕຳໃຫ້ປ້າຢ່າງດຽວ. ໃຫ້ແຕ່ປ້າເຈົ້າຫວາ? ໃຫ້ປ້າ ແລ້ວກະຫຼານ ແລ້ວກະແລ້ວ. ໂອ້ ແລ້ວກະເອື້ອຍ ແລ້ວກະເອື້ອຍອີກ. ມື້ນີ້ເອື້ອຍ ແມ່ນະກິນບໍ່ໄດ້ ແມ່ກະບໍ່ຕ້ອງກິນ. ແມ່ກິນບໍ່ໄດ້ ແມ່ກະບໍ່ຕ້ອງກິນ. ເຕ້ຍບໍ່ຕ້ອງໃຫ້ກິນ. ໄວ້ເຕ້ຍກິນອີກ. ເຕ້ຍລາວໄປລະ. ອ້າວ ຕຳມີຫຍັງ ມີຫຍັງແດ່ ເບິ່ງດູ ໃນນີ້ມີຫຍັງ? ນີ້ ໂອ້ ໝາກເຜັດກັບກະທຽມ. ປ້າໄດ້ແລ້ວບໍ່ນີ້? ເອົາ ປ້າຊອຍຫຼານແມ່ປ້າ. ປ້າໃສ່ເດີ. ຟ້າວແມ່. ເລັງເລີຍປ້າ ເລັງ. ຕຳເອງປ້າ. ຊິຕຳເອງອີກ. ໂອ້ ຕຳໃຫ້ປ້າກິນອີກ. ໂອ້ ມື້ນີ້ເຈົ້າໄດ້ພັກຫວານີ້? ໂດຍ. ວັນຫຍັງມື້ນີ້? ວັນບໍ່ຮູ້ ວັນບໍ່ຮູ້. ປ້າຕຳແມ່. ໃສ່ໝາກກອກໃສ່ຫຍັງກ່ອນແມ່. ແມ່ດຽວນີ້ແຫຼະ. ເອີ ຈັກໜ່ອຍຕ້ອງໃສ່ຕົວະ. ເອົາໝາກກອກມາໃສ່ກ່ອນຕົວະ. ໃສ່ໝາກເຜັດ ຫຼືວ່າໝາກເຜັດໂຄ້ງໃສ່ໜ້າເດ້. ເອີ ບໍ່ເປັນຫຍັງ. ເປັນຕາແຊບບໍ່? ໂອ້ ເປັນຕາແຊບບໍ່? ແລ້ວ ແລ້ວສະໝໍຄືວ່າເປັນຕາແຊບບໍ່? ເອົາ ເວົ້າທຸກຄົນໃຫ້ຟັງ. ໂອ້ ໃຫ້ເວົ້າໃຫ້ທຸກຄົນໄດ້ຟັງແມ່ນບໍ່? ເປັນຕາແຊບບໍ່? ຕອບເພິ່ນແດ່ເດີ. ເປັນຕາແຊບຫຼາຍ. ແມ່ ແມ່ກິນຕຳກັບລາວນະ. ມື້ເຊົ້າເຈົ້າໄປໃສມາ? ມື້ເຊົ້າໄປອອກກຳລັງກາຍມາ. ແມ່ນໃຜພາເຈົ້າໄປ? ແມ່. ມີໃຜໄປນຳແດ່? ຮະ? ມີໃຜໄປນຳແດ່ຫັ້ນ? ໄປນຳແມ່ ໄປນຳເອື້ອຍ ແລ້ວກະໄປນຳລູກ. ມ່ວນບໍ່? ມ່ວນ. ໄດ້ໄປໃສແດ່ຫັ້ນ? ໄດ້ໄປແຄມຂອງ ໄດ້ໄປຊື້ຂອງອີກ ແລ້ວກະໄປນ້ຳພຸ. ໂອ້ ດຽວຊິຖ່າຍຮູບ ດຽວຊິລົງຮູບໃຫ້ເບິ່ງເນາະ ກິດຈະກຳເພິ່ນຕອນເອື້ອຍເພິ່ນມາຢູ່ນຳເພິ່ນ. ໃສ່ຫຍັງ ໃສ່ຫຍັງກ່ອນຕົວະ? ໃສ່ຫຍັງຕຳກ່ອນສະໝໍ? ໃສ່ບາງຢ່າງນະ ໃສ່ບັກນາວ. ໃສ່ໝາໄມ້ແດ່ເດີ ໝາໄມ້ບຳລຸງຫັ້ນນະ. ພໍແລ້ວບໍ່? ບຳລຸງສະໝອງຫັ້ນນະ ໝາໄມ້. ໝາໄມ້ເດ້. ຕ້ອງໃສ່ຫຍັງອີກ? ເອົາ ໝາໄມ້ ໝາໄມ້ຫວາ? ໝາໄມ້ ໝາໄມ້ ໝາໄມ້ຫວາ? ໝາໄມ້ ເອົາໝາໄມ້ເຂົ້າມາໃສ່ໄວ້. ຈຸຕິ ຈຸແຕ້ວ ໄປເອົາໝາໄມ້ມາໃສ່ດູ. ເອົາໝາໄມ້ນີ້ນະ. ເອົາ ໃສ່ໝາໄມ້ແດ່. ໝາໄມ້ເປັນຕາແຊບ. ບຳລຸງວິຕາມິນ B12 ບຳລຸງສະໝອງ ແລ້ວກະ ເປັນຊຸກໂກແລັດເລີຍ. ເຮັດໃຫ້ອັນນ່າ ບໍ່ໃຫ້ອັນນ່າ ຕີນມືເຢັນຊາ ໝາໄມ້ນະ. ເອົາ ຕຳອັນນີ້ນະ. ໃສ່ນ້ຳປາອີກຕົວະ. ແມ່ເອົາບ່ວງອອກເລີຍ. ອ້າວ ຕຳໃສ່ທຳໄມ? ເອົາໝາໄມ້ມັນຢູ່ໃນຫັ້ນ ຕຳຄົນໆ ເຂົາເອົາບ່ວງຄົນໆນະລູກ ຕຳແລ້ວຄົນໆນະ. ເອີ ລອງຕຳແລ້ວຄົນໆເບິ່ງ. ໂອ້ຍ ຈັກປີແລ້ວຫັ້ນນະ? ໂອ້ຍ 6 ປີແລ້ວ ຊ່ວຍປ້າເຮັດກິນ. ໂອ້ 6 ປີແລ້ວ ຊ່ວຍປ້າເຮັດກິນ ຈະແມ່ນເກັ່ງເດ້. ລູກໃຜນັ້ນນີ້ເນາະ? ລູກແມ່ໂກ. ລູກແມ່ໂກ. ສະຫຼາດຄືໃຜ? ສະຫຼາດຄືແມ່ໂກ. ຄຳຮູ້ຄືໃຜ? ຄຳຮູ້ຄືແມ່ໂກ. ຮັກແມ່ບໍ່? ຮັກ. ຮັກສ່ຳໃດ? ສ່ຳຟ້າ. ໂອ້ ສ່ຳຟ້າ. ລູກເຂົ້າໂຮງຮຽນແລ້ວຫວາ? ຍັງ. ໃສ່ຫຍັງຕື່ມ? ບໍ່ ລູກເຂົ້າໂຮງຮຽນແລ້ວຫວາ? ຫ້ອງຮຽນ ຫ້ອງຮຽນໃດ? ຫ້ອງໃດ? ຫ້ອງ ປ.1. ໂຮງຮຽນໃດ? ໂຮງຮຽນວຽງລູກ. ຊື່ແທ້ລູກຊື່ຫຍັງ? ເພັດສຸລິນ. ນາມສະກຸນ? ສີສຸວັນ. ອາຍຸຈັກປີ? 6 ປີ. ໂອ້ ຮຽນເກັ່ງບໍ່? ເກັ່ງ. ໂອ້ ເລກໄດ້ເທົ່າໃດຫັ້ນ? ໄດ້ 10 ໄດ້ 8 ໄດ້ 10 ໄດ້ 10 ແລ້ວກະໄດ້ 7. ເອີ ແປວ່າຕ່ຳສຸດເພິ່ນໄດ້ 7 ສູງສຸດເພິ່ນໄດ້ 10 ເກັ່ງຫຼາຍ ລູກຂ້ອຍນີ້ນະ. ຂຽນຖ້ວຍເດ້ລູກ. ຮະ? ຂຽນຖ້ວຍເດ້. ຖ້ວຍໃດ? ຫັດຂຽນຖ້ວຍຫັ້ນນະ. ຕຳຢູ່ ຕຳຢູ່. ໃສ່ນ້ຳປາບໍ່? ໃສ່ນ້ຳປາ. ໂອ້ຍ ແຊບເດ້ ບາດນີ້ນະ ແຊບແທ້ໆເລີຍ ແຊບແທ້ໆເລີຍ ຝີມືນາງແຊຣີ. ໂອ້ຍ ເພິ່ນນະ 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 ຄັນບ່າເຮັດຫຍັງນີ້ ເພິ່ນກໍລົງມາວຸ່ນມາວາຍ ມາເຮັດຢູ່ເຮັດກິນນຳແມ່ຕູ້ເພິ່ນໄດ໋ ອະນາຄົດເພິ່ນນີ້ນະ. ອັນນີ້ຊຸດກິລາເພິ່ນຕັ້ງແຕ່ເຊົ້າບໍ່ໄດ້ປ່ຽນ. ໃສ່ນ້ຳເຜິ້ງເດີ. ນ້ຳເຜິ້ງ ນ້ຳເຜິ້ງອີກ. ບໍ່ໃສ່ນ້ຳເຜິ້ງກໍໃສ່ນ້ຳອ້ອຍຫັ້ນນະ ບໍ່ໃສ່ນ້ຳຕານຊາຍ. ເອີ ນ້ຳເຜິ້ງ ນ້ຳເຜິ້ງ ບ່າໃສ່ນ້ຳເຜິ້ງ. ໃນບ່າຊິມຢູ່ ແຊບບໍ່? ແອມຊິມເບິ່ງດູ ແຊບບໍ່? ໂອ້ຍ ນ້ຳລາຍແຕກ ຫອມ. ແຊບມາກ ແຊບມາກ. ໂອ້ ເອົານ້ຳເຜິ້ງມາໃສ່ ບ່າເອົານ້ຳເຜິ້ງມາໃສ່. ອັນນີ້ເຄື່ອງເທດຂ້ອຍນະ ເບິ່ງແມ່ ຄົບໝົດທຸກຢ່າງເດ້. ເດ້ ໂຕຂວດນັ້ນກະແມ່ນເດ້ແມ່. ໃຊ່ ເອີ ບໍ່ແມ່ນ ໂຕນີ້ແຫຼະ. ໂຕໃດ? ເອີ ອັນແຫຼະ ອັນກໍນ້ຳເຜິ້ງ ອັນນີ້ນ້ຳເຜິ້ງສົດໆ ອັນນີ້ນະ ສົດແທ້ສົດວ່າຢູ່ໃນປ່າພຸ້ນນະຫັ້ນນະ. ອັນນີ້ແມ່ນນ້ອງເອົາມາໃຫ້. ແຊບມາກ ນ້ຳເຜິ້ງນີ້ແຊບມາກເດ້. ບ້ານເພື່ອສຸຂະພາບ. ໂອ້ ເດ້ ເອົາບ່ວງ ກະປິບໍ່ໃສ່ ໃສ່ມາໄມ້ ມາໄມ້ເປັນເຄື່ອງເທດຂອງອັງກິດ. ນ້ຳເຜິ້ງກໍນ້ຳເຜິ້ງແທ້ ນ້ຳເຜິ້ງປ່າ ແຊບຫຼາຍ. ເອົາ ຕຳໆ ແລ້ວກໍຊິມເບິ່ງດູ ແຊບບໍ່ ແຊບມາກບໍ່? ແຊບມາກແນ່. ດຽວຊິໄດ້ເປີດຮ້ານຂາຍຕຳບັກຫຸ່ງໃຫ້ແອມບໍ່ນີ້ເນາະ? ແອມເປີດຮ້ານຂາຍຕຳບັກຫຸ່ງບໍ່? ເປີດ. ຕຳບັກຫຸ່ງເພື່ອສຸຂະພາບເນາະ. ນີ້ຕຳບັກ ແຕ່ຈະຕຳບັກຫຸ່ງແຊບ ໃຫ້ຢາກກິນນີ້. ໃສ່ເບິ່ງໂນ ໃສ່ເບິ່ງໂນ ລົດຊາດ. ໂອ້ ເບິ່ງ ເອົາຄົກອອກ ເອົາສາກອອກ. ໂອ້ ຍົກໂປ້ເບິ່ງດູ ຍົກໂປ້ ອະລ່ອຍມາກ. ຊິມເບິ່ງແອມ ຊິມເບິ່ງບາດນີ້. ມາຊິມ ຊິມ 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 ຊິມ. ຕຳຫຼາຍໆ ມັນແຫຼກ ຕົວນັ້ນແລ້ວ. ເອົາຊິມເບິ່ງ ໃຫ້ເຈົ້າຂອງເພິ່ນຊິມເອງເບິ່ງ. ແຊບແລ້ວບໍ່? ພໍແລ້ວບໍ່? ເປັນແນວໃດ? ເປັນແນວໃດ? ແຊບ. ຍົກໂປ້ບໍ່? ໂອ້ ໂອເຄ ມື້ໜ້າເບິ່ງເພິ່ນເຮັດອັນໃດ ລະຊິໄດ້ມາສາທິດໃຫ້ເບິ່ງເນາະ ເພາະວ່າອັນນີ້ແມ່ນ ໂອ້ຍ ເຮັດໝົດທຸກສິ່ງທຸກຢ່າງ. ເອີ ກິນ ເປັນມະເຮັງລະຊິເຮັດໂຕເປັນມະເຮັງໃຫ້. ຜູ້ໃດເປັນມະເຮັງລະຊິເຮັດສູດອັນນ່າ ເປັນມະເຮັງໃຫ້ກິນແມ່ນບໍ່? ກິນໄດ້ແມ່ນບໍ່? ບາຍບາຍແມ່ແອມໄວ້ ລະຕິດຕາມໃໝ່ເນາະ ດຽວຊິສ້າງເພຈໃຫ້ແອມ. ໂອ້ ບ່າແຊບບໍ່ບ່າເນາະ ຫຼານຕຳ. ໂອ້ ແຊບແລ້ວ. ໂອ້ ພຸ້ນນະ ຊິມໄປຊິມມາໝົດຄົກຄັກໆ. ໂອ້ຍ ນ້ຳລາຍຂ້ອຍກະແຕກ ເຈັບໆໆ. ບາຍບາຍແມ່ແອມ ບາຍບາຍ.